ກົມອຸຕຸເຕືອນ ສະພາບອາກາດໄລຍະວັນທີ 1 ຫາວັນທີ 7 ມິຖຸນາ 2026 ອາກາດຈະຮ້ອນເອົ້າ ແລະ ຈະມີຝົນຕົກໜັກຢູ່ພາກໃຕ້. ກົມອຸຕຸນິຍົມ ແລະ ອຸທົກກະສາດ ລາຍງານຄາດຄະເນສະພາບອາກາດໃນໄລຍະວັນທີ 1 ຫາວັນທີ 7 ມິຖຸນາ 2026 ວ່າ ໃນໄລຍະແຕ່ວັນທີ 1 ຫາວັນທີ 7 ມິຖຸນາ 2026 ຄວາມກົດດັນຕ່ຳຂອງອາກາດຮ້ອນ ຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຮ້ອນຂຶ້ນຕື່ມອີກ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີຝົນຕົກໜັກ, ມີຟ້າຜ່າ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພາກເໜືອດ້ານຕາເວັນອອກ ໃນໄລຍະໜຶ່ງອາທິດຕໍ່ໜ້າ, ແຕ່ວັນທີ 1 ຫາວັນທີ 7 ມິຖຸນາ 2026 ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມຕ່ຳສຸດ 17 ຫາ 23 ອົງສາ ແລະ ສູງສຸດ 29 ຫາ 33 ອົງສາ. ພາກເໜືອດ້ານຕາເວັນຕົກ ໃນໄລຍະໜຶ່ງອາທິດຕໍ່ໜ້າ, ແຕ່ວັນທີ 1 ຫາວັນທີ 7 ມິຖຸນາ 2026 ອາກາດຈະຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມຕ່ຳສຸດ 21 ຫາ 27 ອົງສາ ແລະ ສູງສຸດ 32 ຫາ 37 ອົງສາ. ພາກກາງ ໃນໄລຍະໜຶ່ງອາທິດຕໍ່ໜ້າ, ແຕ່ວັນທີ 1 ຫາວັນທີ 7 ມິຖຸນາ 2026 ອາກາດຈະຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມຕ່ຳສຸດ 23 ຫາ 29 ອົງສາ ແລະ ສູງສຸດ 35 ຫາ 38 ອົງສາ. ນະຄອນຫຼວງວຽງຈັນ ໃນໄລຍະໜຶ່ງອາທິດຕໍ່ໜ້າ, ແຕ່ວັນທີ 1 ຫາວັນທີ 7 ມິຖຸນາ 2026 ອາກາດຈະຮ້ອນຂຶ້ນຕື່ມອີກ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມຕ່ຳສຸດ 26 ຫາ 28 ອົງສາ ແລະ ສູງສຸດ 35 ຫາ 37 ອົງສາ. ແຂວງໄຊສົມບູນ ໃນໄລຍະແຕ່ວັນທີ 1 ຫາວັນທີ 7 ມິຖຸນາ 2026 ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມຕ່ຳສຸດ 20 ຫາ 22 ອົງສາ ແລະ ສູງສຸດ 33 ຫາ 35 ອົງສາ. ພາກໃຕ້ ໃນໄລຍະວັນທີ 1 ຫາວັນທີ 7 ມິຖຸນາ 2026 ອາກາດຈະຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີຝົນຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມຕ່ຳສຸດ 24 ຫາ 27 ອົງສາ ແລະ ສູງສຸດ 34 ຫາ 39 ອົງສາ. ສຳລັບເຂດພູພຽງບໍລະເວນ ໃນໄລຍະວັນທີ 1 ຫາວັນທີ 7 ມິຖຸນາ 2026 ອາກາດຈະເຢັນຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມຕ່ຳສຸດ 15 ຫາ 17 ອົງສາ ແລະ ສູງສຸດ 27 ຫາ 29 ອົງສາ. ຄຳເຕືອນ, ເນື່ອງຈາກໃນໄລຍະໜຶ່ງອາທິດຕໍ່ໜ້າ, ຄວາມກົດດັນຕ່ຳຂອງອາກາດຮ້ອນຍັງຈະປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ມີກຳລັງແຮງປານກາງພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະມີຝົນຕົກໜັກ, ຟ້າຜ່າ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນແຂວງພາກກາງ ແລະ ພາກໃຕ້. ດັ່ງນັ້ນ, ຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກ, ລົມພັດແຮງ ທີ່ຈະເຮັດໃຫ້ມີນ້ຳຖ້ວມອັ່ງໃນຕົວເມືອງ, ຕົ້ນໄມ້ໃຫຍ່ ແລະ ປ້າຍໂຄສະນາຫັກລົ້ມ, ຫຼັງຄາເປ່ເພ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.